ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຮົາພາທ່ານມາຮັບຟັງພາກຂ່າວພາຍໃນແຂວງ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ຂອງບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກ ປກສ ແຂວງຜົ້ງສາລີ. ໃນຕອນເຊົ້າຂອງວັນທີ 23 ມິຖຸນາ 2026 ອົງຄະນະພັກກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຈັດພິທີມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025 ຂອງບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກກອງບັນຊາການ ປກສ ແຂວງ ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ຄຳຈັນ ແສງລະວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ມີຄະນະປະຈຳພັກ, ຄະນະພັກ, ຄະນະບັນຊາ, ຄະນະພັກຮາກຖານ, ເລຂາ, ຮອງເລຂາໜ່ວຍພັກ, ຕະຫຼອດຮອດສະມາຊິກພັກສົມບູນອ້ອມຂ້າງກອງບັນຊາການ ປກສ ແຂວງເຂົ້າຮ່ວມ. ໃນພິທີ ສະຫາຍພັນຕີ ສີວົງໄຊ ອິນສົມດີ ຮອງຫ້ອງການເມືອງ ຕາງໜ້າບັນດາໜ່ວຍພັກ ໄດ້ຂຶ້ນຜ່ານບົດສະຫຼຸບການນຳພາຊີ້ນຳຂອງໜ່ວຍພັກປະຈຳປີ 2025 ແລະ ວາງທິດທາງປະຈຳປີ 2026. ຈາກນັ້ນ ສະຫາຍພັນໂທ ນາງ ວຽງຄຳ ຄຸນສົມເຮືອງ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງເລກທີ 275/ຄພຄ ລົງວັນທີ 26 ພຶດສະພາ 2026 ວ່າດ້ວຍການຮັບຮອງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2025. ໃນນີ້ ຄະນະປະຈຳພັກແຂວງຕົກລົງເຫັນດີ ມອບໃບຢັ້ງຢືນໃຫ້ບັນດາໜ່ວຍພັກທີ່ຂຶ້ນກັບອົງຄະນະພັກກອງບັນຊາການ ປກສ ແຂວງຜົ້ງສາລີ ລວມມີ 16 ໜ່ວຍພັກຄື ໜ່ວຍພັກສືບສວນສອບສວນການເມືອງ, ໜ່ວຍພັກບໍລິຫານສັງລວມ, ໜ່ວຍພັກສູນບຳບັດ, ໜ່ວຍພັກກວດກາຄວບຄຸມຢາເສບຕິດ, ໜ່ວຍພັກຈະລາຈອນມອດໄຟ ທີ່ຂຶ້ນກັບຄະນະພັກຮາກຖານຫ້ອງຕຳຫຼວດ, ໜ່ວຍພັກເສນາຮັກການຜະລິດ, ໜ່ວຍພັກກໍ່ສ້າງເຕັກນິກ, ໜ່ວຍພັກບໍລິຫານການເງິນ ທີ່ຂຶ້ນກັບຄະນະພັກຮາກຖານຫ້ອງພະລາທິການ, ໜ່ວຍພັກ 504, ໜ່ວຍພັກ 509, ໜ່ວຍພັກບໍລິຫານກວດກາ, ໜ່ວຍພັກຈັດຕັ້ງພະນັກງານ ທີ່ຂຶ້ນກັບຄະນະພັກຮາກຖານຫ້ອງການເມືອງ, ໜ່ວຍພັກກອງຮ້ອຍຕີພິເສດ, ໜ່ວຍພັກກອງຮ້ອຍແກ້ໄຂ ທີ່ຂຶ້ນກັບຄະນະພັກຮາກຖານກອງພັນປ້ອງກັນເຄື່ອນທີ່, ໜ່ວຍພັກຄົ້ນຄວ້າສັງລວມ ແລະ ໜ່ວຍພັກກົນລັບສື່ສານ ທີ່ຂຶ້ນກັບຄະນະພັກຮາກຖານຫ້ອງການກອງບັນຊາການ. ໃຫ້ກຽດຂຶ້ນມອບໂດຍສະຫາຍ ພົນຈັດຕະວາ ຄຳຈັນ ແສງລະວົງ ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ. ໃນໂອກາດທີ່ມີຄວາມໝາຍຄວາມສຳຄັນດັ່ງກ່າວ, ສະຫາຍ ພົນຈັດຕະວາ ຄຳຈັນ ແສງລະວົງ ຍັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະ ທີ່ບັນດາສະຫາຍຄະນະໜ່ວຍພັກທີ່ຂຶ້ນກັບອົງຄະນະພັກກອງບັນຊາການ ປກສ ແຂວງ ໄດ້ສຸມທຸກເຫື່ອແຮງຂອງຕົນປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານ ຈົນສາມາດຍາດໄດ້ໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ພ້ອມທັງຮຽກຮ້ອງໃຫ້ຄະນະພັກຮາກຖານຄະນະໜ່ວຍ ຕະຫຼອດຮອດສະມາຊິກພັກແຕ່ລະສະຫາຍສືບຕໍ່ມີແນວຄິດຫຼັກໝັ້ນດີ, ມີຄຸນສົມບັດສິນທຳປະຕິວັດ, ຊື່ສັດບໍລິສຸດຕໍ່ພັກຕໍ່ປະຊາຊົນ, ມີການຕີລາຄາໝາກຜົນ, ສະຫຼຸບຖອດຖອນບົດຮຽນ, ປະຕິບັດໜ້າທີ່ຕາມຄວາມຮັບຜິດຊອບຂອງຕົນໃຫ້ມີຜົນສຳເລັດ, ປັບປຸງແບບແຜນການນຳພາ, ພ້ອມທັງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ ເພື່ອຕ້ານ ແລະ ສະກັດກັ້ນທຸກປາກົດການຫຍໍ້ທໍ້ທີ່ອາດຈະເກີດຂຶ້ນໃນຕໍ່ໜ້າ, ເພື່ອເຮັດໃຫ້ໜ່ວຍພັກທີ່ຂຶ້ນກັບອົງຄະນະພັກກອງບັນຊາການ ປກສ ແຂວງຜົ້ງສາລີ ສາມາດຍາດໄດ້ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນໃນຕໍ່ໜ້າ. ພິທີມອບຮັບວຽກລະຫວ່າງຮອງວ່າການເມືອງ ແລະ ເລຂາຄະນະພັກຮາກຖານ ປະທານຕາແສງ ບຸນໄຊ. ໃນຕອນບ່າຍຂອງວັນທີ 23 ມິຖຸນາ 2026 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ອົງການປົກຄອງເມືອງບຸນເໜືອ ແຂວງຜົ້ງສາລີ ໄດ້ມີພິທີມອບຮັບວຽກງານລະຫວ່າງຮອງວ່າການເມືອງບຸນເໜືອ ແລະ ຕາແສງບຸນເໜືອ ໂດຍການເປັນປະທານ ແລະ ເຂົ້າຮ່ວມຂອງທ່ານ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງ, ມີຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງຂັ້ນເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຄຳຕັນ ນາມແສງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງ ຜ່ານຮ່າງບົດບັນທຶກມອບຮັບວຽກງານລະຫວ່າງຫ້ອງວ່າການເມືອງບຸນເໜືອ ແລະ ຕາແສງບຸນໄຊຢ່າງລະອຽດ, ຊຶ່ງໄດ້ຍົກໃຫ້ເຫັນໝາກຜົນຂອງການເຄື່ອນໄຫວວຽກງານ, ຂໍ້ສະດວກ, ຂໍ້ຄົງຄ້າງ ແລະ ແຜນການຈັດຕັ້ງປະຕິບັດໃນຕໍ່ໜ້າ. ທ່ານໄດ້ກ່າວວ່າ, ຕາແສງບຸນໄຊເປັນຕາແສງໜຶ່ງທີ່ຕັ້ງຢູ່ໃນເທດສະບານເມືອງ, ເປັນຕາແສງຈຸດສຸມຂອງການພັດທະນາດ້ານເສດຖະກິດສັງຄົມຂອງເມືອງ, ມີກຳມະການພັກເມືອງຮັບຜິດຊອບບ້ານ 11 ສະຫາຍ, ບ້ານຂຶ້ນກັບ 25 ບ້ານ, ມີ 2,673 ຫຼັງຄາ, ມີ 3,274 ຄອບຄົວ ແລະ ມີພົນລະເມືອງທັງໝົດ 13,295 ຄົນ, ຍິງ 6,707 ຄົນ, ມີບ້ານທຸກຍາກສາມບ້ານ, ຄອບຄົວທຸກຍາກ 136 ຄອບຄົວ, ພົນລະເມືອງທຸກ 905 ຄົນ, ຍິງ 432 ຄົນ, ມີບ້ານພັດທະນາ 10 ບ້ານ, ຄອບຄົວພັດທະນາ 1,337 ຄອບຄົວ. ໃນນີ້ປະກອບມີ 15 ເຜົ່າ. ອາຊີບຕົ້ນຕໍຂອງປະຊາຊົນແມ່ນເຮັດນາ, ເຮັດສວນອ້ອຍ, ປູກພືດລະດູແລ້ງ, ການບໍລິການ ແລະ ອື່ນໆ ເພື່ອພັດທະນາເສດຖະກິດຄອບຄົວ ແລະ ແກ້ໄຂຄວາມທຸກຍາກຕາມທ່າແຮງຂອງແຕ່ລະບ້ານຢ່າງຕໍ່ເນື່ອງ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ເນື້ອໃນບົດບັນທຶກດັ່ງກ່າວມີຄວາມສົມບູນສອດຄ່ອງກັບສະພາບຄວາມເປັນຈິງຢູ່ຮາກຖານ. ຈາກນັ້ນ ເພື່ອເປັນການຢັ້ງຢືນເຖິງຄວາມເປັນເອກະພາບ, ພິທີໄດ້ເຊັນບົດບັນທຶກມອບຮັບວຽກງານຢ່າງເປັນທາງການ ລະຫວ່າງທ່ານ ຄຳຕັນ ນາມແສງ ຫົວໜ້າຫ້ອງວ່າການເມືອງບຸນເໜືອ ແລະ ທ່ານ ບຸນເພັດ ຕັນສຸພັນ ເລຂາຄະນະພັກຮາກຖານ, ປະທານຕາແສງບຸນໄຊ ໄດ້ຮ່ວມກັນລົງນາມໃນບົດບັນທຶກໂດຍສ່ອງໜ້າຈາກປະທານ ແລະ ຜູ້ເຂົ້າຮ່ວມ ເພື່ອເປັນບ່ອນອີງອັນຊອບທຳໃນການຈັດຕັ້ງປະຕິບັດວຽກງານຮ່ວມກັນໃນຕໍ່ໜ້າ. ຕອນທ້າຍຂອງພິທີ, ທ່ານ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງ ມີຄຳເຫັນໂອ້ລົມ, ຊຶ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ແລະ ສອງພາກສ່ວນ ທີ່ໄດ້ເອົາໃຈໃສ່ກະກຽມຄວາມພ້ອມໃນທຸກດ້ານ, ພ້ອມທັງເນັ້ນໜັກໃຫ້ຫ້ອງວ່າການເມືອງ ແລະ ຕາແສງບຸນໄຊ ຈົ່ງເພີ່ມທະວີຄວາມຮັບຜິດຊອບການເມືອງຂອງຕົນ, ຫັນເອົາເນື້ອໃນບົດບັນທຶກມອບຮັບຄັ້ງນີ້ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ, ເອົາໃຈໃສ່ປະສານສົມທົບກັບໜ່ວຍງານກໍ່ສ້າງຮາກຖານການເມືອງຢ່າງໃກ້ຊິດຕິດແທດ, ເພື່ອແນໃສ່ເຮັດໃຫ້ການບໍລິຫານງານ, ການຄຸ້ມຄອງລັດ, ຄຸ້ມຄອງສັງຄົມ ຢູ່ຮາກຖານຕາແສງບຸນໄຊມີຄວາມເຂັ້ມແຂງ, ມີຄວາມສະຫງົບ ແລະ ໄດ້ຮັບການພັດທະນາຢ່າງຮອບດ້ານ. ສະຫະພັນແມ່ຍິງແຂວງສຳເລັດການປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳ 6 ເດືອນຕົ້ນປີ. ສະຫະພັນແມ່ຍິງຮາກຖານສະຫະພັນແມ່ຍິງແຂວງ ໄດ້ຈັດກອງປະຊຸມປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນ 3D ປະຈຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການປະຈຳ 6 ເດືອນທ້າຍປີ ຂຶ້ນຢູ່ທີ່ຫ້ອງປະຊຸມຂອງສະຫະພັນແມ່ຍິງແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍ ນາງ ພວງມາລາ ຄຸນປະເສີດ ປະທານສະຫະພັນແມ່ຍິງຮາກຖານສະຫະພັນແມ່ຍິງແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ມີບັນດາສະມາຊິກສະຫະພັນແມ່ຍິງພາຍໃນຮາກຖານເຂົ້າຮ່ວມທັງໝົດ 12 ສະຫາຍ, ຍິງ 12 ສະຫາຍ. ໃນກອງປະຊຸມ, ສະຫາຍ ນາງ ເພັດທິດາພອນ ດາລາຈັກ ໄດ້ຜ່ານແຈ້ງການແນະນຳການປະເມີນຂໍ້ແຂ່ງຂັນ 3D, ມະຕິຕົກລົງແຕ່ງຕັ້ງຄະນະຮັບຜິດຊອບປະເມີນຂໍ້ແຂ່ງຂັນ 3D ແລະ ມາດຖານເງື່ອນໄຂປະເມີນບຸກຄົນ 3D. ຈາກນັ້ນ, ສະມາຊິກແມ່ຍິງແຕ່ລະສະຫາຍກໍໄດ້ຜ່ານຈຸດດີຈຸດອ່ອນ ແລະ ຄະແນນຂອງຕົນເອງ, ພ້ອມທັງໃຫ້ການຕຳໜິສົ່ງຂ່າວເຊິ່ງກັນແລະກັນຢ່າງຈິງອົກຈິງໃຈ, ເພື່ອນຳໄປປັບປຸງຕົນເອງເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ມີຄວາມກ້າວໜ້າຕື່ມອີກ. ຈາກນັ້ນ, ທາງສະຫາຍ ນາງ ພວງມາລາ ຄຸນປະເສີດ ປະທານສະຫະພັນແມ່ຍິງຮາກຖານສະຫະພັນແມ່ຍິງແຂວງ ໄດ້ຜ່ານຮ່າງບົດສະຫຼຸບ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ, ພ້ອມທັງຕີລາຄາຄະແນນໃສ່ແຕ່ລະມາດຖານຕາມເນື້ອໃນຂໍ້ແຂ່ງຂັນ 3D. ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມຂອງສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ຊຶ່ງສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ, ຜົນສຳເລັດທີ່ຍາດໄດ້ໃນໄລຍະ 6 ເດືອນຜ່ານມາ. ນອກຈາກນີ້ຍັງໄດ້ເນັ້ນໜັກບາງບັນຫາທີ່ຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດ, ໂດຍສະເພາະແມ່ນສືບຕໍ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງຢ່າງຕໍ່ເນື່ອງ, ເອົາໃຈໃສ່ ແລະ ເປັນເຈົ້າການຕ້ານປາກົດການຫຍໍ້ທໍ້ໃນຄອບຄົວ ແລະ ສັງຄົມ, ສືບຕໍ່ສ້າງຄວາມເຂັ້ມແຂງໃນອົງການຈັດຕັ້ງ, ໂດຍສະເພາະການຈັດຕັ້ງປະຕິບັດວຽກງານຂໍ້ແຂ່ງຂັນ 3D, ຊອກຮູ້ຮ່ຳຮຽນທາງດ້ານພາສາຕ່າງປະເທດ, IT, ການປະຕິບັດວຽກງານໃຫ້ຫັນໄປສູ່ຍຸກທັນສະໄໝດິຈິຕອນຫຼາຍຂຶ້ນ ແລະ ສືບຕໍ່ຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງແມ່ຍິງລາວ, ຄັ້ງທີ 11 ຂອງຜູ້ແທນສະຫະພັນແມ່ຍິງແຂວງຜົ້ງສາລີ ເ ພີ່ມທະວີໃນການຊີ້ນຳນຳພາອົງການຈັດຕັ້ງມະຫາຊົນ ໃຫ້ເປັນເສນາທິການໃຫ້ແກ່ຄະນະພັກ ບົນພື້ນຖານການປະກອບສ່ວນຂະບວນການຕ່າງໆ ໃຫ້ເປັນຂະບວນຟົດຟື້ນ. ຮອງຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີແຫ່ງ ສປປ ລາວ ຕ້ອນຮັບຄະນະຜູ້ແທນກອງບັນຊາການທະຫານປ້ອງກັນຊາຍແດນກິ່ງສິບສອງພັນນາແຫ່ງ ສປ ຈີນ ຕອນເຊົ້າເວລາ 8:00 ນາທີ ຂອງວັນທີ 22 ມິຖຸນາ 2026 ນີ້ ຢູ່ທີ່ຫຼັກໝາຍຊາຍແດນ 24 ດ່ານປ່າຄາລາວ-ຈີນ ແຂວງຜົ້ງສາລີແຫ່ງ ສປປ ລາວ ກັບດ່ານຊາຍແດນກິ່ງສິບສອງພັນນາ ກອງທັບປົດປ່ອຍປະຊາຊົນຈີນ, ສະຫາຍພັນໂທ ຄຳແພງ ອຸ່ນສະຫວັນ ຮອງຫົວໜ້າການທະຫານກອງບັນຊາການທະຫານແຂວງຜົ້ງສາລີ, ຫົວໜ້າຫ້ອງເສນາທິການພ້ອມຄະນະ ໄດ້ຕ້ອນຮັບສະຫາຍພັນເອກ ພິເສດ ຊຽວເຈີ ຫົວໜ້າກອງບັນຊາການທະຫານປ້ອງກັນຊາຍແດນກິ່ງສິບສອງພັນນາແຫ່ງ ສປ ຈີນ ພ້ອມຄະນະ. ຈຸດປະສົງການຕ້ອນຮັບຄະນະຜູ້ແທນກອງບັນຊາການທະຫານປ້ອງກັນຊາຍແດນກິ່ງສິບສອງພັນນາ ກອງທັບປົດປ່ອຍປະຊາຊົນຈີນ ເພື່ອເຂົ້າຮ່ວມກອງປະຊຸມພົບປະແລກປ່ຽນສະພາບຄຸ້ມຄອງຊາຍແດນ ຫຼັກໝາຍຊາຍແດນປະຈຳປີ 2026 ລະຫວ່າງກອງບັນຊາການທະຫານແຂວງຜົ້ງສາລີ, ກອງທັບປະຊາຊົນລາວ ກັບກອງບັນຊາການທະຫານປ້ອງກັນຊາຍແດນກິ່ງສິບສອງພັນນາ ກອງທັບປົດປ່ອຍປະຊາຊົນຈີນ ທີ່ກອງບັນຊາການທະຫານແຂວງຜົ້ງສາລີເປັນເຈົ້າພາບ ແລະ ພ້ອມກັນປ້ອງກັນຂອບເຂດຊາຍແດນໃຫ້ມີຄວາມສະຫງົບສຸກຂຶ້ນໄປເລື້ອຍໆ. ຕໍ່ໄປບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 24 ມິຖຸນາ 2026. ສະພາບລວມ, ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນໄດ້ປົກຄຸມຍັງຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ຕື່ມອີກ ແລະ ຈະມີຝົນຕົກຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 24 ມິຖຸນາ 2026 ຫາເວລາ 7 ໂມງເຊົ້າຂອງວັນທີ 25 ມິຖຸນາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນກວມ 20 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 18 ຫາ 31 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ, ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 19.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 29.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 0.3 ມິລລີແມັດ, ເມືອງຍອດອູ 1.8 ມິລລີແມັດ, ເມືອງບຸນໃຕ້ 10.0 ມິລລີແມັດ, ເມືອງສຳພັນ 1.1 ມິລລີແມັດ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງຜົ້ງສາລີ, ເມືອງຄົວ ແລະ ເມືອງໃໝ່ ບໍ່ມີຝົນ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຟ້າຮ້ອງຟ້າເຫຼື້ອມ, ພ້ອມຈະມີລົມພັດແຮງເປັນບາງໂອກາດ. ຄອຍຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 24 ມິຖຸນາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.